ສະບາຍດີຕອນເຊົ້າໃນມື້ນີ້ ກໍພົບກັນຢູ່ທີ່ຫຼວງພະບາງຄືເກົ່າເນາະທຸກຄົນ. ໄປຕິດຕາມຮັບຊົມນຳກັນເລີຍວ່າມື້ນີ້ເອມມີຊິພາທຸກຄົນໄປເບິ່ງຫຍັງ ໄປເບິ່ງວ່າພວກເຮົາຈະເຮັດອາຫານຫຍັງໃນມື້ນີ້. ແຕ່ວ່າກ່ອນຊິໄປເບິ່ງການທຳອາຫານ ຫຼືວ່າເຮັດອາຫານ ເຮົາມາເບິ່ງຕະຫຼາດເຊົ້າທີ່ຫຼວງພະບາງກັນກ່ອນ. ໄປຕິດຕາມຮັບຊົມນຳກັນເລີຍ. ຕໍ່ມາເຮົາກໍມາເລີ່ມຂັ້ນຕອນການເຮັດແຊນວິດກັນເລີຍທຸກຄົນ. ຄືຂັ້ນຕອນເຮັດແຊນວິດນີ້ນະ ເຮົາກໍຕ້ອງຫັ່ນໝູເນາະກ່ອນ. ອັນນີ້ເປັນໄສ້ໝູເດີ ທີ່ເຮົາຈະເອົາມາເຮັດເປັນໄສ້ເບີເກີເນາະ. ເບີເກີຄືມີສອງໄສ້ ມີໄສ້ໝູ ແລ້ວກະໄສ້ທີ່ບໍ່ໄດ້ໃສ່ໝູ ໃສ່ໄຂ່ເນາະ. ໂຕນີ້ເປັນໄສ້ໝູ. ຫຼັງຈາກທີ່ຫັ່ນແລ້ວ ແລ້ວເຮົາກໍມາໝັກ ເພື່ອຈະນຳໄປຂົ້ວເນາະ. ສ່ວນປະສົມກໍມີພິກໄທ, ເກືອ, ກະທຽມ, ນ້ຳຕານ, ນ້ຳມັນງາ ແລະ ນ້ຳເຜິ້ງເນາະທຸກຄົນເນາະ. ຢ່າລືມເດີ ສູດນີ້ເຮົາໃສ່ນ້ຳເຜິ້ງເຂົ້າໄປນຳ ເພື່ອຄວາມຫອມກົມກ່ອມຂອງລົດໄສ້ເບີເກີທຸກຄົນ. ແລະ ທີ່ລືມບໍ່ໄດ້ເລີຍກໍຄືນ້ຳເຊື່ອມເນາະທຸກຄົນ, ເປັນນ້ຳເຊື່ອມເກົາຫຼີ ແລ້ວກໍຊອດຖົ່ວເຫຼືອງ ຊອດເກົາຫຼີເນາະ. ຂັ້ນຕອນສຸດທ້າຍເນາະ, ຫຼັງຈາກທີ່ເຮົາທາລາດຊອດເນາະ ເຂົ້າໄປແລ້ວໃນຂະໜົມປັງ, ແລ້ວຈາກນັ້ນເຮົາກໍວາງຜັກກາດຫອມ ແລ້ວກະຊີສ ແຄຣອດ ປູອັດ ກະຫຼ່ຳມ່ວງ ແລ້ວກະຫອມຫົວໃຫຍ່ເນາະ ມະເຂືອເທດ ແລ້ວກະເນື້ອໝູທີ່ເຮົາຂົ້ວໄວ້ນັ້ນ ວາງລົງໄປເລີຍ. ເປັນອັນວ່າເສັດສິ້ນຮຽບຮ້ອຍ ພ້ອມກິນ ພ້ອມເສີບຈ້າ. ສຳລັບຄລິບນີ້ກໍໝົດພຽງເທົ່ານີ້. ຫາກວ່າຄລິບວິດີໂອຂອງມີມີປະໂຫຍດ ຝາກກົດໄລ້ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ສຳລັບຄລິບນີ້ ເອມมี่ຂໍລາໄປກ່ອນ. ບາຍບາຍ.